ໄປ. ສະບາຍດີພີ່ນ້ອງ ສະບາຍດີຍາມເຊົ້າໆ ເຫຼືອງບໍ່? ເປີດກ້ອງ ອັດໄວ້ບໍ່? ມື້ນີ້ກະຄຶ້ມຟ້າຄຶ້ມຝົນຄືເກົ່າພີ່ນ້ອງເອີຍ ເຮັດຢູ່ເຮັດກິນຍາມເຊົ້າຈ້າ. ບໍ່ໄດ້ໄປທາງໃດ ພັກຜ່ອນຄືເກົ່າ ອາກະໄຄແດ່ ຕົ້ມໄກ່ພີ່ນ້ອງເອີຍ ເມນູເຊົ້າມື້ນີ້ ເມນູອາຫານເຊົ້າມື້ນີ້ ຕົ້ມໄກ່ ແລ້ວກະຊິຈີ່ເຫັດໄຂ່ປົ່ນຈ້າ ເຫັດໄຂ່ຫອມໆ. ເອົ້າ ໄປໄລ່ໃຫ້ແມ່ນະແມ່ ບໍ່ ໄກ່ຈໍເຂົ້າ. ຕົ້ມໄກ່ງວງພີ່ນ້ອງ ໄກ່ມາອັນຄົບສອງໂຕ ສອງຫົວລຽນ ສອງຫົວລຽນຕີ ໄປໄລ່ໄປລູກໄປ ໄປແລ້ວ ໄປໄລ່ອີກໄປນະ ກັນພອຍນະ. ອ້າວ ໄກ່ຄົບອີກແລ້ວ ເອົາອອກໄປໄວ້ໃຫ້ລູກຄ້າ ໂຕເກົ່າຫາບໍ່? ແມ່ນລະວະ ໄກ່ອັນມາຄົບ ໄກ່ງວງສອງໂຕ ຫຼືຊິດັບແນວແຫຼະພີ່ນ້ອງເອີຍ. ຫຼາຍເທື່ອຫຼາຍທີເດ້ ເປັດກໍຍັງຈົນດັບຈົນຢາລ້ຽງເອົາຊື່ໆ. ມາອັນອະດວງ ຂວງຂວງ ໄກ່ກໍຢູ່ໃນສວນເຮົາຜູ້ໃດ ບໍ່ແມ່ນມັນຊິອອກມາເລາະຢູ່ເນາະ ມັນກໍຍັງແລ່ນເຂົ້າໄປຄົບ. ຕົ້ມໃຫ້ພໍ່ໃຫຍ່ທອນສົດແຊບໆຈັກບາດ ຕົ້ມໄກ່ງວງ. ມາທາງໃນໝູ່ເລັກເຂົາບໍ່ຂາຍເລີຍເນາະ ແຊບ ກາງຄືນ ແຊບມາກ ຊິສົມໆນົວໆ ແຕ່ບໍ່ຮູ້ວ່າມັນຊິຫຍາບບໍ່ນີ້ ມັນຊິເຊົາບໍ່ ຕົ້ມເພິ່ງໆບໍ່ ໄຟເຮົາກໍຍັງແຮງຢູ່ ພໍດີເລີຍ ປີ້ງເຫັດໄຂ່ ເຫັດໄຂ່ລຸງສິງນ້ອງໃບເຕີຍ ຄຸນລຸງນ້ອງໃບເຕີຍເອົາມາໃຫ້. ຖືນ້ຳມັນຄືເປື່ອຍ ເຮົາກໍຊິຈີ່ປົ່ນແຊບໆ ພີ່ນ້ອງ ປົ່ນເຫັດໄຂ່ຫອມໆ. ລະຈີ່ກໍຫອມແລ້ວເຫັດໄຂ່. ອ້າຍໄປຈອງມາເອົາເງິນ ມາເອົາແດ່ ແມ່ນຫຍັງ? ບໍ່ໂດນ. ແຊບ ຮຽບຮ້ອຍ ສຸກຮຽບຮ້ອຍ. ເບິ່ງໃກ້ໆ ຄັກ ສຸກແລ້ວພີ່ນ້ອງ ຕົ້ມໄກ່ບ້ານ ໄກ່ງວງ ພິເສດກໍຄືເປັນເນື້ອໄກ່ງວງພີ່ນ້ອງເອີຍ. ພີ່ນ້ອງເຄີຍກິນບໍ່ໄກ່ງວງເນາະ? ຄັນໝາບໍ່ຄົບກໍບໍ່ໄດ້ກິນດອກພີ່ນ້ອງ ເຮົາບໍ່ກ້າຂ້າມັນ ມັນໂຕໃຫຍ່ ເຮົາກໍລ້ຽງໄວ້ ລ້ຽງໄວ້ແຍງຫັ້ນນະ. ອັນນີ້ໝາຄົບ ພຸ້ນນະ ເປັນຕາແຊບ. ອັນນີ້ຊິເປັນເນື້ອສອງໂຕນີ້ ໂຕນີ້ມັນຊິໂຕແກ່ແດ່ນີ້ ເນື້ອອອກດຳໆແດງໆ ໂຕນີ້ໂຕນ້ອຍ ມັນກໍເນື້ອຂາວ ສອງໂຕພີ່ນ້ອງເອີຍ. ໄກ່ໂຕບັກໃຫຍ່ ຕາເສຍດາຍ. ເປັນຕາແຊບບໍ່ຈ້າ? ຊິສົມໆນົວໆຈັກໜ້ອຍພີ່ນ້ອງເອີຍ. ກິນເຂົ້າເຊົ້ານຳກັນເດີ. ບັດນີ້ເຮົາກໍຊິມາປີ້ງເຫັດໄຂ່ ພໍກ່ອນ. ແມ່ ເອົາແມ່ ແມ່ເບິ່ງ ແມ່ເບິ່ງ. ອີຫຍັງມັນຍັງເຮັດເປັນກວ່າເຮົາ ເຄື່ອງຫຼິ້ນອັນນັ້ນນະ ມາເຮັດໃຫ້ແມ່ເບິ່ງມາ. ໃຊ່ລູກ ແມ່ນຫຍັງ ໝາກປິ່ນ? ເອີ ໝາກປິ່ນຫັ້ນແຫຼະ ເຮົາຫຼິ້ນຮອດບໍ່ເປັນ ເຮົາຢ້ານມັນຖືກມືເຮົາ. ປີ້ງເຫັດໄຂ່ຫອມໆບໍ່? ໂດຍລູກ ໂດຍ. ເອີ ເວລາຄົນເກັ່ງເດີ ແມ່ນ້ຳ ແມ່ນ້ຳ ແມ່ນ້ຳມັນຊິປິ່ນເຂົ້າໃນ. ບລຸມ ໃຫ້ເຮົາໄປນັ່ງບໍ່ເຜົານະໄດ້ຢູ່ ແຕ່ບໍ່ໃຫ້ເຮົາຍ້ອນ. ເຂົ້າມັນແຫ້ງກະດັ່ນ ຊ່ວງເຂົ້າໃໝ່ພີ່ນ້ອງເອີຍ ລູກຄ້າກໍຊິຫຼາຍບັດນີ້. ຜູ້ຊີກໍເຈັບແອວ ຫວ່ານຢູ່ໃຫຍ່ທອນສີ ໂອ້ ຮູ້ວ່າມື້ນີ້ລຸງຂາວຊິວ່າງບໍ່ ລຸງຂາວວ່າງ ລຸງຂາວແມ່ນຊິໄປການບໍ່ຈັກ. ນ້າປື ມີຄົນໂທມາ. ປີ້ງເຫັດໄຂ່ພີ່ນ້ອງເອີຍ ປົ່ນຫອມໆ ຕອນເຊົ້າໆ ເອົາໄປກິນນະແມ່ ກິນກັບເຂົ້າກັບຜັດນີ້. ດຽວພານ້ອງກິນ ຜັດອັນນັ້ນແຕ່ເຊົ້າພຸ້ນ ແຕ່ວານນີ້ ແຕ່ຄືນນີ້ຜັດໝູ. ຕອນນີ້ປົ່ນເຫັດເຮົາກໍແລ້ວແລ້ວພີ່ນ້ອງ ພ້ອມເສີບ ມາເດີຈ້າ ກິນເຂົ້າເຊົ້ານຳກັນ. ຕົ້ມໄກ່ ກິນກັບຄຸນແມ່ສອງຄົນພີ່ນ້ອງ. ອັນນີ້ຈະປີ້ງໄຕໄວ້ໃຫ້ຄຸນພໍ່ໃຫຍ່ທອນ ແລ້ວກໍມີແຈ່ວ ກິນເຂົ້າເຊົ້ານຳກັນ ສົ່ງເດັກໆໄປໂຮງຮຽນ ແລ້ວກໍແກ່ເຂົ້າເອົາເມືອໄວ້ພີ່ນ້ອງເອີຍ. ເຂົ້າ 12 ກະສອບນີ້ວ່າຊິພັກຜ່ອນ ແອວກໍຊິໄຄແດ່ແລ້ວ ຄືຊິບໍ່ໄດ້ພັກແລ້ວລະ ຊິໄດ້ອອກໄປສີເຂົ້າພີ່ນ້ອງເອີຍ ບໍ່ມີຄົນສີ ຈຳເປັນ ລຸງຂາວລາວກໍຊິໄປການ ເຮົາກໍຊິໄດ້ສີເອງພີ່ນ້ອງ.